ເອົາ ສະບາຍດີ FC ຂອງຊ່າງໄຊ ຄລິບນີ້ກໍຈະພາມາເບິ່ງເນາະ ຂະບວນການໃນການສ້ອມລົດຖີບໄຟຟ້າ ສີມືຊ່າງໄຊ. ອັນນີ້ລູກຄ້າກໍໂທຫາໃຫ້ໄປເບິ່ງຢູ່ເຮືອນເນາະ ເພິ່ນສົງໄສວ່າລົດເພິ່ນເປັນຫຍັງ ເພິ່ນວ່າ ສຽບສາຍສາກແບັດເຂົ້າ ເປີດສະວິດຂຶ້ນບິດໄປໄດ້ ແຕ່ວ່າພໍຖອດສາຍສາກອອກ ເປີດບໍ່ຂຶ້ນ ບິດໄປກໍບໍ່ໄດ້. ຊ່າງໄຊກໍຟັນທົງແຕ່ຢູ່ເຮືອນພຸ້ນແລ້ວວ່າຕ້ອງເປັນນຳແບັດເຕີຣີເນາະ ວ່າເປັນນຳໝໍ້ໄຟແທ້ໆເນາະ ແຕ່ວ່າເພື່ອຄວາມໝັ້ນໃຈກໍໄປເບິ່ງໃຫ້ລູກຄ້າຢູ່ເຮືອນ ແບັດບວກ ເຊັກໃຫ້ເພິ່ນຢູ່ເຮືອນເລີຍ. ນີ້ກໍເປັນສະພາບໝໍ້ໄຟທີ່ຊ່າງໄຊມ້າງອອກມາເນາະ ຈະເຫັນໄດ້ວ່າສາຍໄຟກໍຫຍຸ້ງເຫຍິງເນາະ ບໍ່ມີຢາງຫຸ້ມຫົວເນາະ ເປັນສາຍເປື່ອຍ ອັນຕະລາຍເນາະ ແບບນີ້ພີ່ນ້ອງ. ມັນຕ້ອງມີຢາງຫຸ້ມຫົວປົກກະຕິເນາະ ເພາະວ່າກັນຢ້ານສາຍໄຟຫຍັງມັນຈຸກັນຫັ້ນນະ. ໄຟ 48 ໂວນ 12 ແອມນີ້ກໍບໍ່ທຳມະດາພີ່ນ້ອງ ຄວັນກຸ້ມເນາະ. ຜິດພາດມາແມ່ນໄໝ້ຢ່າງດຽວພີ່ນ້ອງ ແຮງ ແຮງຫຼາຍເນາະ 12 ໂວນ ບໍ່ແມ່ນ 48 ໂວນ 12 ແອມເນາະພີ່ນ້ອງ. ຖ້າສາກເຕັມທີ່ກໍຕົກຢູ່ປະມານ 52 53 ໂວນເນາະ ມັນກໍແຮງຫັ້ນແຫຼະ ກໍເຄີຍພໍ້ມາແລ້ວພີ່ນ້ອງ ທົກມືນຳກໍບໍ່ທັນ ລຸກວາບ ໄໝ້ມືເນາະ. ນີ້ກໍເປັນສະພາບແບັດຂອງລູກຄ້າເນາະ ແບັດໂຕນີ້ເປັນແບັດເກຣດຕ່ຳເນາະ ເກຣດຕ່ຳສຸດເນາະໂຕນີ້. ຄືຊ່າງໄຊສັງເກດເບິ່ງເນາະ ສະພາບແບັດມັນເກົ່າຫຼາຍປີເນາະ ປະກອບກັບເປັນແບັດທີ່ຍີ່ຫໍ້ບໍ່ດີປານໃດ ເປັນຂອງລາຄາຖືກຫັ້ນນະ ມັນກໍເລີຍເຮັດໃຫ້ແບັດເຕີຣີເສື່ອມໄວເນາະ. ນີ້ຊ່າງໄຊກໍມ້າງໆໆ ແລ້ວກໍລົມກັບລູກຄ້າແດ່ເນາະ ອະທິບາຍເພິ່ນວ່າອີ່ຫຍັງເປັນແນວໃດແນວໃດເນາະ ວ່າຄວນຈະປ່ຽນໂຕໃດ ເຮັດແນວໃດ. ນີ້ກໍພະຍາຍາມເອົາໝໍ້ໄຟອອກ ມັນໄຂ່ເດ້ພີ່ນ້ອງ ມັນໄຂ່ອຶ່ງໆ ເບັງວ່າແມ່ນອຶ່ງເລີຍເດ້ນີ້ ເອົາອອກບໍ່ໄດ້ເນາະ ພະຍາຍາມດຶງອອກມັນກໍອອກບໍ່ໄດ້. ສົງໄສຕ້ອງໄດ້ໃຊ້ມາດຕະການ ກໍຄືວ່າໄດ້ຂວ້ຳລົງຈັ່ງຊິໄດ້ ຊິໄດ້ຂວ້ຳລົງເນາະພີ່ນ້ອງ. ພະຍາຍາມງັດແລ້ວ ງັດໄປງັດມາຈົນເມື່ອຍກໍບໍ່ອອກ ນີ້ນະ ງັດໄປສຽວໄປ. ຫາກປົກກະຕິແບັດເຕີຣີຫັ້ນນະ ເມນເທນແນນຟຣີ ມັນຈະບໍ່ຄ່ອຍລະເບີດດອກນີ້ພີ່ນ້ອງ ມັນບໍ່ຄືລິທຽມນະ. ເມນເທນແນນຟຣີກໍຄືວ່າເປັນພວກແບັດຕະກົ່ວກົດພີ່ນ້ອງ ມີຂີ້ກົ່ວທາງໃນເນາະ ບໍ່ແມ່ນແບັດອັນນ່າ ພວກອັນລິທຽມນະ. ລິທຽມມັນຈະເປັນອັນນ່າ ສານອີ່ຫຍັງລະບໍ່ຮູ້ເນາະ ເປັນສານທາງໃນມັນ ໂຕນັ້ນແກະບໍ່ໄດ້ ມັນລະເບີດນະພີ່ນ້ອງ ຢ່າໄປແກະມັນໄດ໋ນະ. ນີ້ວິທີການເອົາອອກຄືຂວ້ຳລົງພີ່ນ້ອງ ຂວ້ຳລົງ. ອ້າວ ອອກໄດ້ຢູ່ບໍ່ເດ ອອກຍາກອອກເຢັນແທ້ເນາະ ມັນໄຂ່ເດ້ພີ່ນ້ອງ ຂ້າງໃນມັນໄຂ່ ເລິງໆແລ້ວ ກໍບໍ່ໄດ້ຊູມໃຫ້ເບິ່ງເນາະພີ່ນ້ອງ. ນີ້ຂອງປອມ ກໍບອກວ່າຂອງປອມ ແບັດເຕີຣີຢູ່ ແຕ່ວ່າຂອງລາຄາຖືກຫັ້ນນະ. ນີ້ຂອງລາຄາຖືກພີ່ນ້ອງ ນີ້ກໍແມ່ນຂອງລາຄາຖືກພີ່ນ້ອງ ລາຄາບໍ່ແພງເນາະ. ໂຕຖືກໂຕແພງຊ່າງໄຊຈະຮູ້ເນາະ ໂຕນີ້ເປັນເກຣດກາງ. ກໍລົມກັບລູກຄ້າພີ່ນ້ອງ ສະເໜີ ຂໍ້ສະເໜີໃຫ້ເພິ່ນວ່າ ເພິ່ນຈະຊື້ມາໃຊ້ເອງບໍ່ ຫຼືວ່າໃຫ້ຊ່າງໄຊຊື້ໃສ່ໃຫ້ ຫຼືແນວໃດເນາະ. ກໍເລີຍຈົບກັນທີ່ວ່າຈະເອົາແບັດມືສອງໃຫ້ເພິ່ນເນາະ. ນີ້ແມ່ນການຂັ້ນຕອນການເຊັກວ່າມໍເຕີ ຫຼືວ່າອັນ ພວກຄັນເລັ່ງຫຍັງຕ່າງໆ ລະບົບໄຟມັນດີຫຼືບໍ່ ເຮົາກໍຈະສຽບກຸນແຈເຂົ້າໄປ ແລ້ວກໍເປີດສະວິດໄປບິດເບິ່ງເນາະ ເລັ່ງເບິ່ງ. ຖ້າມັນໄປແບບນີ້ກໍປົກກະຕິພີ່ນ້ອງ ບໍ່ມີຫຍັງເສຍຫາຍ ເປັນກ່ອງຄອນໂທນ ເປັນຄັນເລັ່ງ ເປັນສາຍຟືນສາຍໄຟ ມັນປົກກະຕິເນາະ. ເຮົາກໍຕ້ອງໄປປ່ຽນແບັດເຕີຣີ ຫຼືວ່າໝໍ້ໄຟເນາະ. ນີ້ກໍເປັນການຂົນສົ່ງເນາະ ເຄື່ອນຍ້າຍໂດຍສາມລໍ້ເຄື່ອງເນາະພີ່ນ້ອງ. ຊ່າງໄຊກໍຊິແກ່ມາ ແກ່ມາ ເພື່ອທີ່ຈະມາສ້ອມຢູ່ເຮືອນ. ນີ້ແມ່ນບ່ອນທີ່ເຮົາໄປເອົາໝໍ້ໄຟມືສອງເນາະ ເພິ່ນເຮັດອາຊີບອັນນ່າ ບໍລິການລົດຊິງຂອງເດັກນ້ອຍເນາະພີ່ນ້ອງ. ແຕ່ວ່າເພິ່ນເຊົາເຮັດກິດຈະການລົດຊິງແລ້ວ ເພິ່ນກໍເລີຍຂາຍໝໍ້ໄຟອອກເປັນມືສອງນະພີ່ນ້ອງ. ການທີ່ເຮົາຈະມາຊື້ໝໍ້ໄຟມືສອງແບບນີ້ ເຮົາກໍຕ້ອງມີເຄື່ອງແທກເດ້ພີ່ນ້ອງ. ບໍ່ແມ່ນວ່າຊິໄປຄາດເດົາເອົາ ໄປເບິ່ງສີເບິ່ງສັນ ເບິ່ງວ່າສະອາດສົກກະປົກ ບໍ່ໄດ້ເນາະໂຕນັ້ນ ເພາະວ່າໄຟມັນຢູ່ທາງໃນ ເຮົາຈະເບິ່ງດ້ວຍຕາເປົ່າບໍ່ໄດ້ ຊິໄປຄາດເດົາເອົາບໍ່ໄດ້ເນາະ. ບາງທີໜ່ວຍໃໝ່ໆບໍ່ມີໄຟກໍມີເນາະພີ່ນ້ອງ. ອັນນີ້ແມ່ນເຄື່ອງວັດແທກ CCA ເນາະພີ່ນ້ອງ. ຊ່າງໄຊກໍຈະຄີບແລ້ວກໍວັດເບິ່ງວ່າຄ່າ CCA ມັນຂຶ້ນເທົ່າໃດເທົ່າໃດເນາະ. ຄ່າ CCA ມາດຕະຖານແມ່ນຖ້າຈາກໂຮງງານແມ່ນ 220 ພີ່ນ້ອງ ໝໍ້ໄຟຂອງລົດຂີ່ໄຟຟ້າເນາະ. ຖ້າຫາກວ່າໃນອັນຊ່ວງທີ່ມັນໃຊ້ໄດ້ຫັ້ນນະ ມັນຈະຢູ່ປະມານ 130 ຂຶ້ນໄປພີ່ນ້ອງ. 130 ຂຶ້ນໄປນີ້ແມ່ນໃຊ້ໄດ້ ຖ້າຕ່ຳກວ່ານັ້ນແມ່ນໃຊ້ບໍ່ຄ່ອຍໄດ້ແລ້ວພີ່ນ້ອງ. 130 ນີ້ກໍຖືວ່າອັນໃຊ້ໄດ້ຢູ່ ແຕ່ວ່າບໍ່ທົນປານໃດນະພີ່ນ້ອງ. ອັນນີ້ກໍໄດ້ 150 ກໍໂອເຄພີ່ນ້ອງ. ແຕ່ລະໜ່ວຍເຮົາຕ້ອງແທກເບິ່ງທຸກໜ່ວຍເນາະພີ່ນ້ອງ. ຈະໃຊ້ເຄື່ອງແທກຢູ່ສອງແບບນະ ຈະມີເຄື່ອງວັດແທກແຮງດັນ ແລ້ວກໍເຄື່ອງວັດແທກ TCA ເນາະພີ່ນ້ອງ. ຖ້າແຮງດັນຕົກແນ່ນອນວ່າ CCA ຈະບໍ່ຄ່ອຍຂຶ້ນດອກພີ່ນ້ອງ. ເຮົາຕ້ອງວັດເບິ່ງແຮງດັນກ່ອນ ຖ້າຕ່ຳກວ່າ 13 ໂວນ ສັນນິຖານວ່າບໍ່ຮອດ 200 CCA ແນ່ນອນເນາະ. ຖ້າແບັດມາແຕ່ໂຮງງານນີ້ແມ່ນ 13 ໂວນນະພີ່ນ້ອງ. ຖ້າໂຕໃດ 12 ຈຸດປາຍ ເຮົາກໍຕ້ອງໃຊ້ເຄື່ອງວັດແທກ CCA ແທກເບິ່ງອີກເທື່ອໜຶ່ງເນາະ. ຄືເຫັນນຳກັນແຫຼະພີ່ນ້ອງ ໝໍ້ໄຟນີ້ເປັນເກຣດດີເນາະ ໂຕນີ້ເກຣດຂອງດີຫັ້ນນະ. ຄັນປຽບທຽບເກຣດເປັນເກຣດ A ຫັ້ນນະ ແຕ່ວ່າມັນຄ່ອນຂ້າງທີ່ຈະເກົ່າແດ່ໜ້ອຍໜຶ່ງ ເພາະວ່າເພິ່ນເອົາມາບໍລິການໃສ່ລົດຊິງ ແຕ່ວ່າບໍ່ໄດ້ເຫິງປານໃດພີ່ນ້ອງ. ເຮົາກໍເລີຍມາແທກເອົາແບບນີ້ເນາະ. ນີ້ແມ່ນເຄື່ອງວັດແທກໂວນເນາະ ໂຕນີ້ໂວນມັນຕ່ຳ ໄດ້ແຕ່ 10 ໂວນກັບ 11 ໂວນເນາະ ສອງໜ່ວຍເຮົາບໍ່ເອົາເນາະ ບໍ່ຜ່ານ ບໍ່ຜ່ານມາດຕະຖານ ຊ່າງໄຊບໍ່ເອົາ. ຕ້ອງເລືອກໂຕທີ່ດີໃຫ້ລູກຄ້າເນາະພີ່ນ້ອງ ເພື່ອຄວາມຄຸ້ມຄ່າ ຄຸ້ມລາຄາເນາະ. ນີ້ຊ່າງໄຊກໍຈະວັດເບິ່ງໂວນກ່ອນທີ່ຈະໃສ່ເນາະພີ່ນ້ອງ ກ່ອນທີ່ຈະໃສ່ໃຫ້ລູກຄ້າ. ໂຕນີ້ແມ່ນ 13 ໂວນ ໂອເຄ ໄດ້ສອງໜ່ວຍໄດ້ນະພີ່ນ້ອງ. ເຮົາກໍຕ້ອງມາວັດຄ່າ CCA ອີກເທື່ອໜຶ່ງ. ກ່ອນທີ່ຈະວັດຄ່າ CCA ຕ້ອງຫັນອອກເນາະ ບາງຖອດອອກ ເພື່ອເຮົາຈະຄີບວັດຄ່າ CCA ນີ້ເນາະພີ່ນ້ອງ. ເອົາ ຜ່ານການວັດມາແລ້ວ ເຮົາກໍຈະປະກອບເຂົ້າບັດນີ້ພີ່ນ້ອງ. ຖືວ່າສີ່ໜ່ວຍນີ້ ຄ່າ CCA ແມ່ນລະດັບ 150 ຂຶ້ນໄປເນາະ. ມີໜ່ວຍໜຶ່ງນະ 180 ອີກໜ່ວຍໜຶ່ງນະ 170 ສອງໜ່ວຍນະ 150 ພີ່ນ້ອງ. ກໍລະນີນີ້ແມ່ນໝໍ້ໄຟທີ່ບໍ່ທັນໄດ້ສາກເດີພີ່ນ້ອງ. ຖ້າສາກ CCA ມັນກໍຈະຂຶ້ນຢູ່ປະມານ 200 ພຸ້ນແຫຼະ. ແຕ່ກໍລະນີນີ້ແມ່ນໄຟບໍ່ທັນໄດ້ສາກພີ່ນ້ອງ ເພິ່ນປະໄວ້ຊື່ໆເນາະ. ສະນັ້ນໄດ້ 150 ນີ້ຖືວ່າດີແລ້ວພີ່ນ້ອງ ຢູ່ໃນຄ່າມາດຕະຖານຢູ່ ໄດ້ຢູ່ເນາະພີ່ນ້ອງ. ຊ່າງໄຊກໍຈະປະກອບເຂົ້າ. ຖືວ່າເຄື່ອງໄມ້ເຄື່ອງມືອຸປະກອນໃນການສ້ອມຂອງພວກເຮົາແມ່ນມີຄົບເນາະພີ່ນ້ອງ. ການວິນິດໄສກ່ຽວກັບອາການລົດທີ່ໄຟຟ້າເພ ອາການແບບໃດແບບໃດ ເຮົາສາມາດວິນິດໄສໄດ້ຢ່າງແມ່ນຍຳເນາະພີ່ນ້ອງ. ກໍຈະປະກອບເຂົ້າ ເພື່ອວ່າເຮົາຈະບໍ່ໄດ້ແກ່ມາຮ້ານ ເຮົາຈະຂີ່ມາເລີຍ ເພື່ອມາເຊັກຕື່ມອີກເທື່ອໜຶ່ງເນາະ. ເຊັກຕື່ມລະບົບໄຟ ລະບົບຄັນເລັ່ງ ລະບົບຫຍັງຕ່າງໆເນາະ. ເພາະວ່າບິດເບິ່ງຮູ້ສຶກວ່າຄັນເລັ່ງມັນຢາກຝືດນິດໜຶ່ງເນາະພີ່ນ້ອງ. ກໍລະນີຄັນເລັ່ງຝືດກໍ ຊ່າງໄຊກໍຈະແນະນຳໃຫ້ລູກຄ້າປ່ຽນເລີຍເນາະ ເພາະວ່າມັນໄດ້ມາຮ້ານແລ້ວເນາະ. ຖ້າໄປປະມັນເພລີລໍ ມັນກະຈະຍາກໄປເອົາອີກຫັ້ນນະ ເພາະວ່າມັນຊຳລຸດ ມັນໃກ້ຈະເສຍຫາຍແລ້ວ ມັນ ເວົ້າງ່າຍໆ ຢ້ານຄັນເລັ່ງຄ້າງຫັ້ນນະ. ກໍເລີຍແນະນຳໃຫ້ລູກຄ້າປ່ຽນໂຕໃໝ່ໃຫ້ເພິ່ນ ຄັນເລັ່ງ. ນີ້ເປັນຂັ້ນຕອນການປະກອບແບັດເຕີຣີເນາະ. ຕ້ອງອັດຫົວໝໍ້ໄຟໄວ້ທຸກເທື່ອເນາະພີ່ນ້ອງ ເພື່ອຄວາມປອດໄພເນາະ ເພື່ອຄວາມປອດໄພ ຢ້ານເກີດອັກຄີໄຟ ໄຟໄໝ້ ໄຟຫຍັງເນາະ ຕ້ອງອັດໄວ້ຂ້າງນີ້ ນີ້ເນາະ. ຕ້ອງມີຂອບຫົວໝໍ້ໄຟແບບນີ້ເນາະ ກັນຊັອດນະພີ່ນ້ອງ ສາຍທີ່ດີ ແລ້ວກໍຕ້ອງເປັນທອງນີ້ແຫຼະ ຖ້າເປັນອັນນ່າ ໂຍມເປັນຫຍັງ ມັນຊັກນຳໄຟຟ້າບໍ່ຄ່ອຍດີ ສາຍມັນຈະຮ້ອນ. ນີ້ແມ່ນຂັ້ນຕອນການປະກອບ. ອັນນີ້ກໍສາຍມາແຕ່ເດີມມັນແຕ່ໂຮງງານ ເປັນສາຍເປືອຍພີ່ນ້ອງ ບໍ່ມີຢາງຫຸ້ມ ບ່ອນເຮົາຫັນໃສ່ກັບໝໍ້ໄຟນະພີ່ນ້ອງ. ເອົາ ຖ້າມີສຽງລູກຊາຍກໍຂໍໂທດຂໍອະໄພພີ່ນ້ອງ ລູກຊາຍກໍຍ່າງມາເບິ່ງພໍ່ອັດຄລິບ. ເຮົາຈະຫັນເຂົ້າແບບນີ້ ເພື່ອທີ່ຈະຂີ່ມາເຮືອນ ແລ້ວກໍຕໍ່ສາຍໃຫ້ເພິ່ນໃໝ່ພີ່ນ້ອງ ເພາະວ່າມັນບໍ່ມີຢາງຫຸ້ມຫົວບ່ອນຫັນໃສ່ກັບໝໍ້ໄຟນະ ມັນຈະເຮັດໃຫ້ສ່ຽງຕໍ່ການເກີດການລັດວົງຈອນນະພີ່ນ້ອງ. ຖ້າລັດໝ່ອງນັ້ນກໍຄືໄໝ້ຢ່າງດຽວ ບໍ່ມີບ່ອນຕັດນະ ຟິວບໍ່ຂາດແນ່ນອນ ເພາະວ່າມັນຢູ່ກ່ອນຟິວນະພີ່ນ້ອງ ມັນກ່ອນທີ່ຈະມາຮອດຟິວ ຟິວຂາດບໍ່ໄດ້ ນອກຈາກສາຍໄຟຊິຂາດ ຖ້າສາຍໄຟບໍ່ຂາດຄືໄໝ້ຢ່າງດຽວພີ່ນ້ອງ. ນີ້ເປັນຂັ້ນຕອນການປະກອບ ເຮົາກໍຈະບໍ່ໄດ້ຫັນນັອດພີ່ນ້ອງ ຈະຍໍເຂົ້າເລີຍ ເພາະວ່າເຮົາຍັງຈະມາສ້ອມຕື່ມຢູ່ທີ່ຮ້ານ. ອັນນີ້ແມ່ນເຮັດພໍໄດ້ຂີ່ມາຮອດເຮືອນ ບໍ່ຢາກຈະແບບວ່າແກ່ກັນມາມັນໜັກພີ່ນ້ອງ. ຖືວ່າລຸ້ນນີ້ມີກ່ອງໃສ່ແບັດກໍດີແນວໜຶ່ງເນາະ ແບັດມັນຈະບໍ່ເຕັ້ນແຮງ ສາຍໄຟກໍຈະບໍ່ຄ່ອຍຂາດພີ່ນ້ອງ ແລ້ວກໍໝໍ້ກໍຈະບໍ່ຄ່ອຍແຕກ. ຖືວ່າມີກ່ອງແບັດແບບນີ້ແຫຼະດີເນາະ ລົດຖີບໄຟຟ້າ ຖ້າບໍ່ມີແບັດລົ້ມຫຍັງຕ່າງໆ ຈະເສື່ອມໄວເນາະພີ່ນ້ອງ ມັນໄດ້ຮັບການກະທົບກະເທືອນ ການກະແທກ. ອັນນີ້ກໍແມ່ນຂັ້ນຕອນການອັດຝາບ່ອນວາງປັກເທົ້ານະພີ່ນ້ອງ ແລ້ວກໍເປີດສະວິດກຸນແຈລອງເບິ່ງ ໝູນແລ້ວ ໄດ້ແລ້ວບາດນີ້ ລໍ້ໝູນແລ້ວ ກຽມອອກໂຕເມືອໄດ້ບາດນີ້ພີ່ນ້ອງ. ນີ້ປະກອບແລ້ວກໍຂີ່ເສີຍບາດນີ້. ເອົາ ຂໍຈົບພຽງສ່ຳນີ້ພີ່ນ້ອງ.